ເອື້ອຍໝີຫາກໍມາຮອດພີ່ນ້ອງ. ສະບາຍດີ ສະຫວັດດີຈ້າພີ່ນ້ອງ ຫາກໍມາຮອດບ້ານພີ່ນ້ອງ. ມາຮອດຄ່ຳເລີຍມື້ນີ້. ເມື່ອຍເຕີບ ຈອດໃຫ້ຢູ່ໄກພີ່ນ້ອງເອີຍ. ຈອດເຊິ່ງໜ້າເຮືອນເຂົາເຈົ້າ. ຍັງອີກກະເປົາໜຶ່ງ ດຽວສາວສຸກໄປເອົາພີ່ນ້ອງ ກະເປົາເຄື່ອງເອື້ອຍໝີ. ໂອ້ ໄດ້ແນວອັນເທພື້ນອີກ. ແມ່ນ ເອົາມາໄວ້ ອັນ ມັນບໍ່ມີໃນບ້ານພີ່ນ້ອງ. ແມ່ນ. ຊື້ມາໄວ້ໃຊ້ ເພາະວ່າອະນາຄົດຢາກເທພື້ນເນາະ. ໃຊ້ແຕ່ໂຕເກົ່າຂອງອີ່ແມ່ ມັນຄົດນະ ບໍ່ເປັນປານໃດເນາະ. ບັດນີ້ເອື້ອຍໝີຊື້ໃໝ່ແລ້ວ ທາງອັນວັດນ້ຳທ່ຽງ. ຜ້າຄຸມດິນ ຜ້າຄຸມດິນ ຊິປູກຕົ້ນໄມ້. ໂຕກຽວຝາກຊື້ ຊິເອົາມາປູກຜັກ ແບບວ່າຫຍ້າຫຼາຍເດ້ບ້ານເຮົາ. ປ້າ 600 ກວ່າບາດເນາະ ໃຊ້ໄດ້ຫຼາຍກະໄຄ. ໄປ ເອົາລົດໄປຊ້ອນເອົາເນາະ. ໄດ້ຫຍັງມາສູ່ກິນເດ້ເອື້ອຍໝີມື້ນີ້ພີ່ນ້ອງ. ມັນໜັກ ຂີ່ລົດຈັກຊ້ອນມາເອົາເລີຍ. ຖົງເກັບຄວາມເຢັນເພິ່ນໃສ່ແນວກິນ. ໜັກເຕີບ ໜັກຂະໜາດ ຈັກມີຫຍັງມາສູ່ກິນເດ້ເອື້ອຍໝີ. ເອື້ອຍໝີກະແກະແນວກິນອອກມາໃຫ້ເບິ່ງແລ້ວບັດນີ້ ວ່າເອົາຫຍັງມາສູ່ນ້ອງກິນແມ່ກິນເນາະ. ໄດ້ປາເພາະມາສອງໂຕພີ່ນ້ອງ. ໂອ້ ໄດ້ປາເພາະ ເອົາໄວ້ໝົກຄັກເລີຍ. ແກງໝົກແຊບເລີຍພີ່ນ້ອງ. ໂອ້ຍ ພີ່ນ້ອງ ຄັກໆ. ຍ່າງດ້ວຍປາມັນແຊບ. ປາຍ່າງໜ້າແລ້ງແຊບ. ສອງໂຕ ປາກະຊັງ. ເອື້ອຍໝີຊື້ເຂົ້າຈີ່ປາເຕ້ ປາແກບເຕ້ມາພີ່ນ້ອງ. ແລ້ວກໍໄດ້ຄັນປາເນາະມາພີ່ນ້ອງ. ຄັນປາພີ່ນ້ອງ ຄັນປາເນາະ ຄັນປາແຊບຢູ່ຮ້ານນັ້ນ ທ່າແຂກ ຜ່ານມາເທື່ອໃດກໍຕ້ອງໄດ້ຊື້. ຄັນເຄື່ອງພີ່ນ້ອງ. ຊິເອົາອອກໄປໃຫ້ແມ່ເນາະ ກັບໂຕກຽວ. ແລ້ວກະຂອງອັນທີ່ອັນພີ່ນ້ອງເພິ່ນອັນຝາກມາໃຫ້ໂຕກຽວນະ ສາວໝີຖືມາແລ້ວ ລອບນີ້ກະເນາະ. ໂອ້ ດຽວຈະໃຫ້ໂຕກຽວເພິ່ນເປີດຣີວິວ ແລ້ວກະນີ້ນ້ຳປາຮ້າ. ໂອ້ ນ້ຳປາຮ້າ ພໍດີນ້ຳປາຮ້າເບິດ ລອບກ່ອນ ອັນພີ່ນ້ອງມາຊ່ອຍງານແຕ່ງ ພີ່ນ້ອງອັນແບ່ງເອົາເມືອລອງຊິມເນາະ ເບິດເລີຍ. ພໍດີເອື້ອຍໝີເຮັດມາໃໝ່ນະພີ່ນ້ອງ. ເຮັດມາໃໝ່ແລ້ວພີ່ນ້ອງ. ເປັນຕົ້ມມື້ຄືນນີ້ເລີຍໄດ໋ນີ້ ຕົ້ມສົດໆ. ເຫັນແລ້ວນ້ຳລາຍໄຫຼ ຢາກກິນຕຳຂະໜົມຈີນ. ແມ່ນ ເນາະ ກໍຊິຈັດເນາະ ເອົາມາສີ່ຕຸກ ກຸ້ມດົນຢູ່ໄດ໋ນີ້ພີ່ນ້ອງເອີຍ. ໄປ ແບ່ງກັນກິນອອກໃຫ້ແມ່ເນາະ. ໂອ້ ມັນເຊື່ອມ ມັນເຊື່ອມເນາະ. ພໍດີຫາກະເຈົ້າເຈັບຄໍ ພໍດີກິນໄດ້. ແບ່ງໃຫ້ໂຕກຽວບໍ່? ໄດ້ ມາ ອອກໄປຫາແມ່ຫວາເນາະ ບັດນີ້ ເອົາໄປໃສ່ຕູ້ເຢັນໄວ້ຢູ່ເຮືອນແມ່ ແມ່ເພິ່ນໝົກ. ໝົກແຊບຫັ້ນແຫຼະ ຜູ້ເຖົ້າພີ່ນ້ອງເອີຍ ບໍ່ຢາກໃຫ້ກິນຊີ້ນກິນອັນນັ້ນຫຼາຍ. ແມ່ນ ກິນຊີ້ນຫຼາຍກະແບບໂປຣຕີນມັນຂຶ້ນສູງເນາະ ພິດ. ໄປ ໄປເນາະ. ມາແລ້ວພີ່ນ້ອງ ມາຮອດແລ້ວ. ມາຮອດແມ່ຫວາແລ້ວ ພຸ້ນ ເປົ່າແຮ່ງຕ້ອນຮັບກ່ອນໝູ່. ເອົາລົງເລີຍ ເອົາໄມ້ໄປນຸ່ນ. ໂອ້ຍ ກອກ ເອົາເຂົ້າໄປຂັງໄວ້ໜ້າກອກນະ. ໄປແມ່ ຂັງເຂົ້າໄປແມ່ ມັນຫຼາຍເທື່ອຫຼາຍທີເປື້ອນ. ໄວ້ ເປົ່າມັກໂດດຂຶ້ນຕຽງພີ່ນ້ອງຫັ້ນເດ. ໜາວບໍ່ຈັກແມ່ຫວາມື້ນີ້? ກະໜາວແດ່ ກະບໍ່ສະບາຍ. ໄມ້ຄັນເທົ້າເພິ່ນອັນນີ້ພີ່ນ້ອງ ຄ່ອຍໆເຢັກໄປ. ເອົາມາໃສ່ກິນໝູ່. ເປັນຈັງອັນນະ ເທົ້າເພິ່ນ ມັນກະເຈັບນີ້ແຫຼະ. ມີຫຍັງຄືກະເຈັບ. ໄປກວດໄປໃສ່ຢາມາແລ້ວເປັນໃດແມ່? ມື້ນີ້ກະເປັນມື້ທີສາມເນາະ. ເອີ ມື້ຄືນນີ້ເດ້ ກິນຢາຕາມໝໍສັ່ງທຸກມື້ເນາະແມ່ເນາະ. ໄຄແດ່ລະບໍ່ຕອນນີ້ແມ່? ມື້ນີ້ຫັ້ນຄືວ່າເບົາກວ່າວານນີ້ມື້ນີ້. ຟັງເບິ່ງຄ່ອຍໆເບົາໄປແຫຼະເນາະ. ຫາກະໃສ່ຢາ ຫາກະໃສ່ຢາກັບກິນຢາ. ເພິ່ນກະໃສ່ຢາອັນໃຫ້ຕັ້ງວ່າຫ້າຢ່າງພຸ້ນໃດ໋. ກະຊິໄຄຂຶ້ນຫັ້ນແຫຼະບາດແລ້ວເນາະແມ່ເນາະ. ເພື່ອຢາເພິ່ນອອກລິດ. ເພາະມັນຍັງໃໝ່ ມັນກະອັນນີ້ ແຕ່ວ່າຢາກເຈັບຫຼັງນີ້ແຫຼະ ຕ້ອງໄດ້ໃຊ້ໄມ້ຄ້ຳໄປ. ເຈັບນີ້ນະ ວານນີ້ຂືນໃຈໄປເກັບໝາກມ່ວງ ໂຕກຽວບໍ່ມີໝູ່ ບໍ່ແມ່ນໝາກມ່ວງ ເກັບໝາກຂາມ ໝາກຂາມ ເອົາມາກິນ ເພາະວ່າທ້ອງເສຍຊະ. ຢ່າກິນເດີ ບັດນີ້ຖິ້ມຊະ ຄັນທ້ອງເສຍນະ ໝາກຂາມ. ເອົາໄວ້ແລ້ວ. ແປກຢູ່ເດ້ ເຮົາກໍ ສອງສາມເທື່ອຄືນ. ບໍ່ຕ້ອງໄປເອົາ ບໍ່ເອົາອີກ. ເອົາກົກເຮົາຢູ່ເຮືອນ ຜູ້ກົກເຮືອນໝີຜູ້ບັດນີ້ ມັນບໍ່ເຈັບ. ໄດ້ປາມາຝາກແມ່ພີ່ນ້ອງເອີຍ ໃຫ້ເພິ່ນກິນອັນ ກິນປາ ປາ ກິນແກງປາເນາະ ໄດ້ປາເພາະສອງໂຕມາຝາກ. ແມ່ເພິ່ນກໍບໍ່ຢາກກິນຊີ້ນແລ້ວ ກິນຕັ້ງແຕ່ຊ່ວງອັນ ພີ່ນ້ອງ ງານພຸ້ນລະກະ ໃຫ້ເພິ່ນສັບຕອນໃຫ້ຮຽບຮ້ອຍ ເອົາມາໄວ້ແກງ. ແມ່ໝົກຫາແຊບເທົ່າໃດຫັ້ນເນາະ. ແລ້ວກໍນ້ຳປາຮ້າເອົາມາໄວ້ຕຳ ໃສ່ກະເກືອໝົກ ໝົກໃສ່ຜັກຊີ ຜັກອີ່ຕູ່ ແຊບ ແຊບຈັງ. ແລ້ວກໍຂອງອັນພີ່ນ້ອງ FC ເພິ່ນຝາກມາໃຫ້ນ້ອງໂຕກຽວຕັ້ງແຕ່ດົນແລ້ວ ໃຫ້ນ້ອງໂຕກຽວແກະຣີວິວໃຫ້ອັນເພິ່ນເບິ່ງແດ່. ສະບາຍດີເດີພີ່ນ້ອງ. ຮອດລະບໍ່ ຮອດລະບໍ່ວ່າ. ແລ້ວກໍຜ້າຄຸມດິນປູກຜັກ ນ້ອງໂຕກຽວຝາກຊື້ ແບກມາລະເດີພີ່ນ້ອງ ຮອບນີ້. ສະບາຍດີ ແມ່ກໍມາລັດໂຕໝີມາ. ໜັກເນາະ ໜັກແລ້ວຫຼາຍ. ດີໃຈເນາະແມ່ເນາະ ລູກສາວມາເນາະ ບໍ່ເຫງົາແລ້ວບັດນີ້. ເອີ ດີໃຈ. ໂທມາຫາບໍ່ຮັບ ບອກວ່າຢ່າເຮັດກັບເຂົ້າເດີ ວ່າຊິເອົາປາເຜົາມາວ່າ. ເນັດພີ່ນ້ອງ ຈ້າ ພີ່ນ້ອງເອີຍ. ເອົາປາເຜົາ ກິນໄດ້ແຫຼະປາ ຊຸດໜຶ່ງໃຫ້ໂຕກຽວກັບແມ່. ແມ່ຫວາກໍມັກ. ອັນນີ້ກໍແມ່ນບໍ່ມີ. ພັນປາ. ອັນໂຕກຽວສັ່ງຊື້ເດ້ ເຄື່ອງທຳນ້ຳອຸ່ນບໍ? ເຄື່ອງຕົ້ມນ້ຳບໍ? ເຄື່ອງທຳນ້ຳເຕົ້າຫູ້ພີ່ນ້ອງ ໃຫ້ເອື້ອຍໝີສັ່ງໃຫ້ ເອົາມາ ເຄື່ອງທຳນ້ຳອຸ່ນຫວາ? ເອົາມາເພື່ອຈະທຳ ຖອດຂາກະແກ້ເສື້ອແຂນຍາວເມື່ອກີ້ນີ້. ຕອນແລກມັນໜາວເລີຍ ເອົາມາກະຕຸໃສ່ເລີຍບໍ? ອັນນີ້ນັ້ນໄວ້ເຈົ້າກິນກັບແມ່. ເອົາກິນເຂົ້າແລງຢ່າງດຽວ. ແມ່ນ ຄ່ຳແລ້ວນີ້ ເຮົາກໍຊິເມືອແລ້ວນີ້. ຢູ່ເຮືອນກໍມີວະ? ມີ ມີຊຸດໜຶ່ງ. ເອີ ເອົາໄວ້ກິນ. ເຮົາກໍມີກິນຢູ່ພຸ້ນ ແມ່ກິນກັບໂຕກຽວ. ໂອ້ ເພື່ອຊິຮອດບ້ານມື້ນີ້ ປ້າ ຈົນຄ່ຳເນາະ. ຈົນຄ່ຳ. ມາຮອດຈັກໂມງ? ລົດຊ້າພີ່ນ້ອງ ລົດນານອອກ. ດີແຕ່ທາງມັນດີແລ້ວພີ່ນ້ອງ. ໄຄແນ່ທາງຫະ ໄຄແລ້ວ ເປັນບໍ່ ໄຄແລ້ວລະເນາະ. ແຕ່ມາຊ້ານຳທ່າລົດເມເນາະ ທ່າລົດບັສ ຖ້າລົດບັສອອກພີ່ນ້ອງເອີຍ. ແພນດ້າພໍ່ເພິ່ນ ອີລູກເພິ່ນ ອີລຸຍຢູ່ ເດ້ ເອີຍ ມີຄືບໍ່ ຄືແພນດ້າບໍ່? ບໍ່ຕ້ອງບອກເລີຍວ່າເປັນລູກໃຜ. ລູກແພນດ້າ. ມັນອັນນັ້ນ ຄືບໍ່? ແມ່ນ ໂຕສີດຳນະ ຕ່າງແຕ່ສີນ້ຳຕານກັບສີດຳ ເປະເລີຍ ລາຍ ເນາະ. ມັນຄືກັບໂຕອັນ ຄືພໍ່ເນາະ ພໍ່ມາເລີຍ. ບໍ່ຕ້ອງຖາມວ່າລູກໃຜ. ເອົາເມືອເຝົ້າບ້ານ ເອີຍ ໝີໂຕໜຶ່ງ ສີດຳ ເຮັດຕັນແນວມັນອອກກ່ອນ ບໍ່ຕັນທາງມັນອອກ ສີນ້ຳຕານກັບສີດຳ ໜ້າດຳ ມີຕົວຜູ້ຕົວແມ່ ໄປນຳພໍ່. ຈັກໂຕກໍ? ສາມໂຕ ໄປເບິດລະເນາະ ເຫຼືອສ່ຳນີ້ບໍ່? ໂຕອື່ນກໍເປັນແບບນີ້ບໍ່ນາ? ບໍ່ ບໍ່ໄດ໋ ສອງໂຕນີ້ເປັນ ສີເທົາ ກໍເລີຍເອົາໄວ້ ແນວພໍ່ ເດ້ ລູກນາງໂສນ. ເອົາໃຫ້ຜູ້ນ້ອຍແດ່ ໝາບໍ່ມີລົດກະຕາ ນີ້ໂຕດຳມັນເລີຍຊິໃຫ້ ຍ່ານ້ອຍມາຈຳວັດລະບໍ່? ອັນກະມາຊ່ວງບຸນນັ້ນແຫຼະ ແລ້ວເພິ່ນກະຊິເມືອອີກເນາະ. ໜາວເດ້ບາດນີ້ພີ່ນ້ອງ. ຍັງບໍ່ທັນແລ້ວປານໃດ. ສອງມື້ກ່ອນຍັງວ່າຮ້ອນ ເຫື່ອແຕກ ໜາວ ຫາກະໜາວ ມື້ນີ້ໜາວແຮງ ມື້ລົມນີ້ ບໍ່ມີແດດອອກ. ໜາວ ໜາວມື້ນີ້ແຫຼະ. ເຄື່ອງທີ່ວ່າ FC ເອົາໃຫ້ ດຽວໄວ້ໃຫ້ໂຕກຽວຣີວິວເນາະ. ເອີ ຣີວິວເບິ່ງເປັນໃດ ເພິ່ນສົ່ງມາ ບ້ານພີ່ນ້ອງ ລອບນັ້ນກໍບໍ່ທັນ ເພິ່ນຊອບເບິ່ງຢູ່ແຫຼະ ໂຕກຽວກໍບໍ່ໄດ້ ເພິ່ນຖາມເບິ່ງ ຕອນເພິ່ນຝາກມາທຳອິດ ເພິ່ນຖາມຕະຫຼອດເລີຍເນາະ ຮອດຫຼືຍັງ ເຖິງຫຼືຍັງ ເພື່ອຊິມາຮອດເນາະ. ເອີ ຣີວິວໃຫ້ເພິ່ນເບິ່ງ ໃຫ້ເບິ່ງເດີ. ນ້ຳປາຮ້າກໍຕົ້ມມາໃຫ້ຮຽບຮ້ອຍແລ້ວ ແລ້ວກໍມີອັນ FC ເນາະ ເພິ່ນອັນເບິ່ງແລ້ວກໍ ໂອ້ ນ້ຳປາຮ້າແບບເຮົາເວົ້າຣີວິວ ເປັນຕາແຊບ ເປັນຕາຫຍັງ ເພິ່ນສັ່ງວານນີ້. ໂອ້ ເພິ່ນຊິໄດ້ກິນວັນນີ້ ເພິ່ນສັ່ງ 10 ຂວດ ໄປສົ່ງໃຫ້ເພິ່ນແລ້ວວານນີ້. ເອີ ມີໄດ້ອໍເດີແລ້ວ. ເພິ່ນຊິມແລ້ວຊິເປັນຈັ່ງໃດເດ້ເນາະ ພີ່ນ້ອງເອີຍ. ຕິຊົມໄດ້ເນາະ ແຊບຄືເຮົາຢູ່ບໍ່ ຫຼືວ່າແນວໃດເນາະ. ຖ້າເປັນຄົນມັກກິນປາຮ້າ ຄົນກິນປາຮ້າໃນຊີວິດປະຈຳວັນນະ ເພິ່ນກະຊິວ່າແຊບຫັ້ນແຫຼະພີ່ນ້ອງ. ຖ້າຄົນບໍ່ເຄີຍກິນກະຍັງບໍ່ແນ່ໃຈວ່າຊິແຊບຖືກປາກເພິ່ນບໍ່ຫັ້ນນະພີ່ນ້ອງ. ເວລາເຮົາຕຳແລ້ວອອກໃຫ້ມັນປ່ຽວ ປ່ຽວຫວານແດ່ນະພີ່ນ້ອງ ກະຮວດນ້ຳປາຮ້າລົງ ມັນຊິຫອມເລີຍ. ແຕ່ສຳລັບຄົນກິນປາຮ້ານະແຊບພີ່ນ້ອງ. ຕົ້ມມາແລ້ວສົດໆເລີຍມື້ຄືນນີ້ ສີ່ຂວດພີ່ນ້ອງ. ຈັດເມນູຕຳ ກໍອີ່ຫຍັງດຳໆ ກໍອັນນັ້ນຫັ້ນແຫຼະ ແມ່ເຮົາສັ່ງໃຫ້ ເອີ ມີສັ່ງໃຫ້ມາເຮັດສວນ. ໜັກ ໂອ້ ແບກຂ້າມ ໄດ້ແລ້ວບາດນີ້. ອັນນັ້ນກໍສັ່ງມາເພື່ອຊິໄດ້ເນາະ ເພື່ອຊິມາຮອດ. ໜັກລະເບີແບກ ໄດ້ແລ້ວອຸປະກອນເຮັດສວນ. ກັບບໍ່ຖ້າລົດເມືອຈັ່ງເອົາມາ. ເຮັດສວນຫຍັງເກາະ ຢາກແບກແຕ່ແພດ ໂຄກໜອງນາ. ໂຄກໜອງນານ້ອຍ. ໂຄກໜອງນານ້ອຍຄືເດ້ ອັນນ້ອງນ້ອຍຂຸດສະຄັກໆ ສະນ້ອຍໆ ຕັດໆ ແລ້ວຢ່າວ່າແພກຫຍ້າຄາ ແລ້ວກໍປູໃຫ້ມັນຕາຍ. ເອົາຫຍ້າເສຍອອກແລ້ວລົງໃນຂຸມຫັ້ນ ແລ້ວກໍຈູດເທື່ອໜ້ອຍເທື່ອໜ້ອຍ. ລູກໝີມາຫາແມ່ຫວາກໍຍິ້ມໄດ້ແດ່ແລ້ວ ເຫງົາ ນ້ອງນ້ອຍບໍ່ຢູ່. ນັ້ນແຫຼະເນາະ ມາແລ້ວຄິດຮອດນ້ອງນ້ອຍເດ້ພີ່ນ້ອງ. ສາມີຍັງຮູ້ສຶກເຢັນໆເລີຍ. ໂອ້ຍ ແຕ່ເກົ່ານ້ອງນ້ອຍຊິມາລັດໂລດເນາະ. ຄິດຮອດນ້ອງນ້ອຍ ແມ່ກໍ ອົດເອົາ ໄປປະກະຈົນບໍ່ສະບາຍ. ຫັ້ນ ຄິດຮອດນ້ອງນ້ອຍບໍ່ແມ່ວ່າ? ກາງຄືນເລີຍນອນນ້ຳຕາໄຫຼແລ້ວຄົນດຽວ. ຄົນດຽວຍັງໂຕກຽວນອນນຳຄູ່ຄືນ ພີ່ນ້ອງ. ນອນນຳ ນອນນຳຄູ່ຄືນໄດ້ ນອນນຳກັນແຫຼະເນາະ. ນ້ອງນ້ອຍໄປແລ້ວກໍຄິດຮອດນ້ອງນ້ອຍຈົນເຫງົາແຫຼະແມ່ວ່າ ບໍ່ສະບາຍແດ່. ແມ່ນ ຄົນຢູ່ນຳກັນຕະຫຼອດ ພີ່ນ້ອງເອີຍ ເຂົ້າໃຈເລີຍຄວາມຮູ້ສຶກເນາະ. ເອົາ ຈັກຢາກກິນນົມແມ່ ຈັກຢາກກັດກັນບາດນີ້. ໂອ້ ຍາດກັນກິນນົມແມ່ ບໍ່ໃຫ້ເພິ່ນໃຫຍ່ໄວແນວໃດ ພີ່ນ້ອງເບິ່ງ ອ້ວນກຸຍດຸຍຢູ່. ສຸກຕົ້ມເຂົ້າໃຫ້ກິນ. ສະບາຍດີ ແລະ ສະຫວັດດີອີກເທື່ອໜຶ່ງເດີ ພໍ່ແມ່ພີ່ນ້ອງຝັ່ງລາວ ຝັ່ງໄທ ແລະ ທັງຕ່າງປະເທດ. ເປີດມາແຕ່ຕົ້ນຄລິບລືມທັກທາຍສະບາຍດີພີ່ນ້ອງເລີຍ ຖ່າຍແຕ່ເອື້ອຍໝີ. ມື້ນີ້ເຮົາກໍຊິມາແຕ່ງກິນພັນປາ ແມ່ວ່າກິນກັບໂຕກຽວ ຢູ່ເຮືອນນາແລ້ວ ເຮົາກະມາກິນຢູ່ພີ້ກັບເອື້ອຍໝີ. ນ້ຳຈິ້ມສູດເດັດ ແກະເຄິ່ງໜຶ່ງພໍແລ້ວ ນີ້ ເອົາໄວ້ກິນອີກຮອບໜ້າ ຖ້າມີພັນປາ ເຮົາກະແກະມາກິນເລີຍ. ຮ້ານນີ້ເພິ່ນໃຫ້ນ້ຳຈິ້ມຫຼາຍເດ້ພີ່ນ້ອງ ຮ້ານນີ້ ແລ້ວກໍໃຫ້ນ້ຳຈິ້ມສອງລົດພຸ້ນ. ຄືຢູ່ເຊໂນນະ ໃຫ້ນ້ຳຈິ້ມລົດດຽວ ຄື ຊື້ມາເພີ່ມສີ່ຖົງພຸ້ນ. ບະ ມາໄວ້ເຮັດອັນປາເຜົາ ປາຄໍ່ເຜົາ. ໂອ້ ປາຄໍ່ເຜົາ. ມື້ນັ້ນກໍ ຊື້ແຈ່ວມາເພີ່ມພີ່ນ້ອງ ໂຕກຽວເຜົາ ເພາະວ່າຮ້ານເພິ່ນຢູ່ໄກ ເພື່ອຈະໄດ້ໄປຊື້ ຄັນໄດ້ຊື້ແລ້ວໄດ້ຊື້ແຈ່ວມາໄວ້ເລີຍ. ອັນນີ້ແຈ່ວຫວານ ແຈ່ວຫວານເພິ່ນກໍແຊບ. ມື້ນີ້ເຮັດໃດອາກາດໜາວມາບາດດຽວເນາະ ອາກາດປ່ຽນແປງໄວຂະໜາດ. ເຄິ່ງໜຶ່ງບໍ່ວະ? ແລ້ວກໍໃສ່ຖົ່ວ ເອົາເບິດເລີຍລະ ໃສ່ເບິດເລີຍ. ນ້ຳມະຂາມປຽກ. ໃສ່ເບິດເລີຍ. ພັນປາ ຫຼືວ່າປາເຜົານັ້ນແຫຼະພີ່ນ້ອງ. ມ້ຽງປາເຜົາ ຄົນໄທເພິ່ນ ປາເຜົາເນາະ. ພີ່ນ້ອງຝັ່ງໄທເພິ່ນເອີ້ນ ເຮົາລະພັນປາ. ເຄື່ອງຄຽງເພິ່ນ ມີໝາກເຂືອ ໝາກຖົ່ວ ຫອມແດງ ມີຫຼາຍຢ່າງ ເຄື່ອງຄຽງເພິ່ນເນາະ ພິກ ຕະໄຄ ຂີງ. ແກງປາ ເດີນທາງມາໄກເລີຍ ແຕ່ຍັງມີໄອອຸ່ນຢູ່ໜ້ອຍໜຶ່ງ ເພາະວ່າຢູ່ໃນຖົງເນາະ. ຢູ່ໃນຖົງເກັບຄວາມເຢັນ. ນີ້ເນື້ອປາເພິ່ນນະພີ່ນ້ອງ ເວລາແກະອອກມາຊິເປັນແບບນີ້ເລີຍ ບໍ່ຕິດໜັງເລີຍເນາະ ບໍ່ຕິດໜັງ. ເພິ່ນປີ້ງໄຟແບບອັນນັ້ນຫັ້ນນະ ອ່ອນໆ ໄຟອ່ອນເນາະ. ນີ້ ສາວສຸກຊິກິນອັນນີ້ມັນ. ສາວສຸກກໍຊິລອງລົງມືພັນເລີຍເນາະພີ່ນ້ອງ. ແຜ່ນນີ້ເພື່ອເພິ່ນຊິອ່ອນ ຖ້າສັກພັກ ພັນກັບຜັກສະຫຼັດກ່ອນ. ໃສ່ເນື້ອປາ ແລ້ວກໍເຄື່ອງຄຽງເນາະພີ່ນ້ອງ ໝາກເຂືອ ໝາກຖົ່ວ ຫອມແດງເນາະ ແລ້ວກໍມີຂີງ ມີຕະໄຄ ແລ້ວກໍມີໝາກເຜັດເນາະ. ນີ້ ໃສ່ໄປຄຳໜຶ່ງ ແລ້ວກະເຂົ້າປຸ້ນ ໃສ່ຫຼາຍຢ່າງມັນກະຄຳໃຫຍ່ຂຶ້ນເດ້ພີ່ນ້ອງ ໃສ່ຫອມລວມພ້ອມ. ແລ້ວກະຊິມີຫອມປ້ອມອີກ ມີຜັກຫຼາຍອັນເດ້ພີ່ນ້ອງ ພັນປາຝັ່ງລາວເຮົາ. ຝັ່ງໄທເພິ່ນພັດນິຍົມກິນແຕ່ຜັກອັນນັ້ນເນາະ ຜັກອັນສະແງງແກ້ວບໍ? ຜັກອັນນັ້ນຫັ້ນນະ ອີ່ຫຍັງ ບົວລະພາ. ອໍ ໂຫລະພາເນາະ. ໃສ່ນ້ຳປາຮ້າເດ້ພີ່ນ້ອງ. ໜ້ອຍດຽວ. ອະລ່ອຍ ໜ້າມັນໄດ້ກິນປາເຜົາພີ່ນ້ອງເອີຍ. ແມ່ນ ປາເຜົາຮ້ານນີ້ນີ້ ກິນເທື່ອໃດກໍແຊບເທື່ອນັ້ນ ເພາະວ່າເພິ່ນໃຫ້ເຄື່ອງຄຽງຫຼາຍໆ ຜັກເຮົາກໍຍັງເຫຼືອຕະຫຼອດເວລາກິນ. ນີ້ໜາວ ໜາວ ໜາວ ກິນໄປສັ່ນໄປພີ່ນ້ອງ ວ່າຊິຟ້າວຫອບເຂົ້າໃນບ້ານແຫຼະ ໜາວສັ່ນ ໜາວໂພດ ອັນ 15 ອົງສາເນາະ ກໍສ່ຳຢູ່ແອອັນຕ່ຳສຸດແລ້ວເນາະ ແອຕ່ຳສຸດຍັງບໍ່ໄດ້ ຕ່ຳສຸດເທົ່າໃດ 16 17 ເນາະ. ບໍ່ເຄີຍກົດຕ່ຳສຸດ ບໍ່ເຄີຍເຫັນອັນຕ່ຳສຸດເທົ່ານັ້ນ ໜາວພີ່ນ້ອງເອີຍ ໜາວມາອັນບາດດຽວ ອາກາດປຽກ. ມີຂໍ້ດີຢ່າງໜຶ່ງກໍຄືຍັງບໍ່ມີພັດລົມພີ່ນ້ອງ. ແມ່ນ. ຖ້າຮ້ອນນີ້ເອົາເລີຍ ເອົາແຮງ. ອາກາດເຢັນລະໂອເຄ ວ່າຈະຊື້ພັດລົມຢູ່ພີ່ນ້ອງເອີຍ. ດຽວເກັບເງິນໄດ້ກ່ອນ. ໜາວເຖິງມືມີມາອີ່ຫຼີເດ້ ພັດລົມກັບຕູ້ເຢັນຍັງບໍ່ມີພີ່ນ້ອງ. ຕອນນີ້ໄດ້ຊື້ອັນນ້ຳແຂງມາແຊ່ ເທົ່າໃດຍັງບໍ່ໄດ້ລົງ. ເກັບເງິນໄດ້ກ່ອນ ຊື້ຕູ້ເຢັນກັບພັດລົມເນາະ. ແຊ່ໄຄແນ່ ແຕ່ຊ່ວງນີ້ມັນຄືອາກາດເຢັນແນ່ເນາະ. ແມ່ນ ນອນນັ້ນ 4 ເຖິງ 5 ນີ້ ໂອ້ຍ ບໍ່ໄດ້ ຄົນກິນສຽງ. ອັນນີ້ຍັງເກັບໄດ້ຢູ່ນີ້ ຍັງມີຊື້ເຂົ້າປຽກ ບໍ່ຊື້ຫຍັງມາໄວ້ຕົ້ມ ຊື້ເຂົ້າປຽກ ປາເຕ້ ມີຂອງຢູ່ຂອງກິນນຳ. ນ້ຳແຂງ ແຊ່ນ້ຳແຂງໄວ້ ມັນເບິດເຮົາກໍແລ່ນໄປຊື້ເອົາ ຮ້ານໃກ້ໆນີ້ແຫຼະພີ່ນ້ອງ ມາແຊ່ ຊ່ຳຊາໃນຕູ້ເຢັນແຫຼະ. ພີ່ນ້ອງ ສາວມີກັບບ້ານດ່ວນແລ້ວມື້ນີ້ນະ. ແມ່ນ. ມາລໍເບິ່ງຊ່າງເຂົາມາງານຫຼັງຄາ ເພາະວ່າງານຫຼັງຄານະ ເຮົາກໍໄດ້ເຮັດບຸນກັນຢູ່ກັບນາຍບ້ານໄວ້ເນາະ ໃນລະຫວ່າງເດືອນ 12 ເດືອນ 1 ເດືອນ 12 ນີ້ຫາເດືອນ 1 ແມ່ນ ເວລາ 2 ເດືອນ ທີ່ວ່າເພິ່ນຊິມາເຮັດໃຫ້ເຮົາໃຫ້ມັນແລ້ວ. ເຮົາຄອງເຂົາຕັ້ງແຕ່ຕົ້ນເດືອນ 12 ຈົນເທົ່າຊິຮອດທ້າຍເດືອນ 1 ແລ້ວພີ່ນ້ອງ ໃຫ້ເຂົາມາ ຈົນຊິເບິດກຳນົດໃນໃບອັນສັນຍາທີ່ເຮັດກັບພໍ່ບ້ານມື້ນັ້ນລະ. ແມ່ນ. ບໍ່ຮູ້ວ່າເພິ່ນຊິເວົ້າແນວໃດເນາະ ຖ້າເບິ່ງເນາະ. ກໍມີກະໂທຕາມເພິ່ນຢູ່ ເພິ່ນເວົ້າວ່າດຽວຈະຖາມຊ່າງກ່ອນວ່າຊ່າງຊິເຂົ້າມື້ໃດເນາະ ເພາະວ່າມັນຊິເບິດອາທິດນີ້ແລ້ວ ຊິເບິດເວລາທີ່ຢູ່ໃນໃບສັນຍາແລ້ວເນາະພີ່ນ້ອງ. ມັນຊິເປັນໄປໄດ້ບໍ່ ຊິມາເຮັດຫຼັງໃບສັນຍາ ໃຫ້ແລ້ວພາຍໃນອັນເດືອນນີ້ ເດືອນນີ້ເນາະ. ຖ້າສົມມຸດວ່າແລ້ວບໍ່ໄດ້ຢູ່ໃນອັນກຳນົດໂຕນີ້ນະ ໄປເຮັດບົດບັນທຶກໃໝ່ບໍ ຫຼືວ່າແນວໃດ? ຟັງເບິ່ງເນາະ ມີຕິດຕໍ່ຫາເພິ່ນຕະຫຼອດຢູ່ຊ່ວງນີ້ ວ່າມື້ໃດຊິເຂົ້າ ມື້ໃດຊິເຂົ້າ ເພິ່ນກໍຍັງບໍ່ທັນໃຫ້ຄຳຕອບຄັກ ແມ່ນ ຍັງບໍ່ໃຫ້ຄຳຕອບທີ່ຊັດເຈນ. ກໍຕິດຕໍ່ມາເລື້ອຍໆ ຕິດຕໍ່ມາເລື້ອຍໆ ຕິດຕໍ່ມາເລື້ອຍໆ ຈົນເທົ່າອັນຮອດນີ້ ຮອດມື້ນີ້ແລ້ວ ສາວມີກໍເລີ່ມໃຈຮ້ອນອີກແລ້ວພີ່ນ້ອງ ວ່າເປັນຫຍັງຄືຍັງບໍ່ທັນເຂົ້າມາ. ແຕ່ວ່າໄດ້ຕົວະໃຫ້ມາຖ້າເສຍເວລາ ພັກວຽກພັກງານອີກຫັ້ນນະພີ່ນ້ອງ. ຄລິບນີ້ກໍຊິໄດ້ຂໍຈົບໄວ້ພຽງສ່ຳ